ຂາຍຫຍັງນາງ? ພາກັນໄປຂາຍຫຍັງ? ຂາຍຜັກ. ໂອ້ ຈອດກ່ອນ ຈອດກ່ອນ ດຽວຊື້ຊ່ອຍ. ຜັກຫຍັງແດ່ນີ້ລູກ? ມີໝາກຫຸ່ງ ມີມັນ ມີມະເຂືອ ມີຜັກຫອມ ມີໝາກອຶ ໝາກອຶກໍມີ. ອໍ ພີ່ນ້ອງເອີຍ ໝາກຖົ່ວກໍມີ ໝາກຖົ່ວກໍມີ. ໂດຍ ພີ່ນ້ອງກັນບໍ່ນີ້ຊຸມເຈົ້າ? ສອງອ້າຍນ້ອງບໍ່? ໂດຍ ເຮືອນຢູ່ໃສນີ້ລູກ? ເຮືອນຢູ່ໝ່ອງເບົາລີມາເບິ່ງດິນມື້ນັ້ນລະຫວານີ້. ຊິໄປຂາຍຢູ່ໃສນີ້? ຊິພາກັນໄປຂາຍໃສນີ້? ຊິໄປຂາຍແຖວຕະຫຼາດ. ໄປຂາຍແຖວຕະຫຼາດ. ໂດຍ ຕະຫຼາດໃຫຍ່ນີ້ລູກ. ໂດຍ ນ້າບ່າວກໍຄືຜ່ານມາເລື້ອຍຢູ່ ຄືບໍ່ຄ່ອຍເຫັນຊຸມເຈົ້າ. ເບິ່ງ ນ້າບ່າວໃສ່ອັນນີ້ແດ່. ນ້ອງເຈົ້າບໍ່ອັນນີ້ລູກ ຫຼືໃຜອັນນີ້? ນ້ອງບໍ່ອັນນີ້? ນ້ອງ. ຂາຍແນວໃດອັນນີ້? ຂາຍຈັ່ງໃດອັນນີ້? ຂາຍແບບໃດນີ້? ໝາກມັດລະ 10,000. 10,000. ໂດຍ ອັນນີ້ເດ? ອັນນີ້ກໍ 10 10,000 ເບິດເລີຍ. ໂດຍ ໄອ້ໝາກອຶເດລູກ? 10,000 ຄືກັນ. 15 ແລ້ວກໍມີ 15 ໝາກ 10 ກໍມີ. ພີ່ນ້ອງເອີຍ ໂອ້ ຫຼາຍເຕີບ. ມີມັນກໍມີ. ມັນນີ້ເທົ່າໃດນີ້? ມັນນີ້ ມັນກໍ 10 10,000. ໂດຍ ກຳລັງໄປບໍ່ ຫຼືວ່າມື້ເຊົ້ານີ້ໄປແລ້ວ? ໄປແລ້ວ ຊິໄປອີກ. ໄປລະໄປອີກ. ໄດ້ເທົ່າໃດເຊົ້ານີ້? ໄດ້ປະມານ 600,000. ປະມານ 600,000. ໂດຍ ໂອ້ ໄດ້ຫຼາຍເຕີບຢູ່ເດ້ພີ່ນ້ອງເອີຍເນາະ. ແລະເອົາໄປຂາຍ ເລາະຂາຍອີກບາດນີ້. ໂດຍ ເລາະຂາຍຕາມເຮືອນເຂົາເຈົ້າບໍ່ ຫຼື ຕາມເຮືອນ? ຕາມເຮືອນ. ໂດຍ ຕາມເຮືອນເຂົາເຈົ້າ. ຍູ້ລໍ້ນີ້ໄປເລີຍ ຊີ້ເລີຍໄດ໋ນີ້ພີ່ນ້ອງເອີຍເນາະ. ລໍ້ເຊື່ອມໃສ່ເຫຼັກ ລໍ້ເຫຼັກ ລໍ້ເຫຼັກ. ໄກບໍ່ນີ້ເຮືອນຊຸມເຈົ້ານີ້? ກໍບໍ່ໄກປານໃດ. ບໍ່ ບໍ່ ແຖວກົກວິກ. ຢູ່ຈັກຄົນນີ້ລູກ? ຢູ່ຫ້າຄົນ. ມີຫົກຄົນ. ຫ້າຫົກຄົນ. ຫົກຄົນ. ມີພໍ່ມີແມ່ບໍ່? ໂດຍ ພໍ່ແມ່ເຈົ້າກໍຢູ່ນຳກັນ? ໂດຍ ຜູ້ນີ້ເດ້ ໃຜນີ້ບັດນີ້? ນ້ອງເຈົ້າ ຫຼືຈັ່ງໃດນີ້? ນ້ອງແທ້ໆກັນບໍ່ນີ້ ຫຼືຈັ່ງໃດຄັບ? ກະຫຼານ. ຫຼານ. ໂດຍ ເອົາເລີຍ ຫຼານ ຄັນແມ່ມາຊິເອົາເປັນນ້ອງ ຊິເອົາມາເປັນນ້ອງເຮົາ. ດຽວນ້າບ່າວຍັງບໍ່ເຂົ້າໃຈ. ໂອເຄ ໂອເຄ ບໍ່ເປັນຫຍັງ ດຽວນ້າບ່າວຊິຊື້ຊ່ອຍເດີ. ຍັງຮຽນກັນ ຍັງພາກັນຮຽນຢູ່ບໍ່ນີ້? ເຮົາຮຽນ. ເຈົ້າຮຽນ? ໂດຍ ເຈົ້າບໍ່ໄດ້ຮຽນບໍ່? ຮຽນຢູ່ ແຕ່ບໍ່ໄປຕໍ່ນະ. ເປັນຫຍັງຄືບໍ່ໄປຕໍ່? ເອົ້າ ມັນຈົບແຕ່ ມ.4. ຮຽນຈົບ ມ.4 ແລ້ວຢ່າຕິ? ບໍ່ມີເງິນໄປຕໍ່. ໂອເຄ ໂອເຄ ພີ່ນ້ອງເອີຍ ອັນນ່າ ເບິ່ງກ່ອນເດີ ດຽວນ້າບ່າວຊິອຸດໜູນຊ່ອຍ. ອັນນ່າ ເຮົາຖອຍເຂົ້າໄປຈັກໜ່ອຍກໍໄດ້ປະ ໄປຢູ່ແຖວນັ້ນກໍໄດ້ປະ ໄປ ລອງເບິ່ງ. ໂອເຄ ຍ່າງເຂົ້າໄປຫາຈັກໜ່ອຍກໍໄດ້. ເພາະວ່າດຽວນີ້ກໍສຽງລົດມັນຫຼາຍ. ກຳລັງມາເໝາະເຈາະ ນ້ອງເພິ່ນກຳລັງຊິອອກມາພໍດີເລີຍເນາະ ເນາະ. ຈັກປີແລ້ວຊຸມເຈົ້າຂາຍນີ້ລູກ? ຫຼາຍປີເຕີບແຫຼະ. ໂດຍ ໂອ້ ພິລຶກພິລື. ຢູ່ທົ່ງນາພຸ້ນບໍ່? ເຮືອນບ້ານໃດເຮືອນເຈົ້າ? ກົກອີກ ກົກອີກ ແລ້ວມີຂອງຫົວ. ເປັນຫຍັງເນາະ ດຸໝັ່ນຄັກອີ່ຫຼີ. ພາກັນຍູ້ນີ້ມາຂາຍ. ມັນເຂົ້ານີ້ກໍໄດ້ຮັບ. ດຽວລາວວ່າຊິຊື້ຊ່ອຍມັນນີ້ກໍໄດ້ ມັນນີ້ເຂົ້າເດີ່ນນີ້ກັນກໍໄດ້. ໂອເຄ ບໍ່ເປັນຫຍັງ ສອງເອື້ອຍນ້ອງເພິ່ນ. ໂອເຄ ມາ ດຽວລາວວ່າຊິລົມນຳຈັກໜ່ອຍ. ໂອເຄ ພີ່ນ້ອງເອີຍ ອັນນີ້ເທົ່າໃດແສນນີ້ລູກ? 5000. 5000 ໂຕນີ້. ໂດຍ. ຜັກອີ່ຕູ່ ອັນນີ້ກໍ 10000. 10000 ເບິດເລີຍນະ ອັນນີ້ຄວາມໝາຍວ່າ. ອັນດຽວຫະ. ມີເທົ່າອັນດຽວນີ້ ອັນນີ້ກໍ 10 ບໍ່ລູກ? ອັນນີ້ກໍ 10 5 ກໍມີ 10 ກໍມີ. ເອີ ມັນແລ້ວແຕ່ໝາກນ້ອຍໝາກໃຫຍ່. ໂດຍ. ຊຸມເຈົ້າໄປເອົາມາແຕ່ໃສອັນນີ້ຜັກ? ໄປຕະຫຼາດ. ຊື້. ໄປຊື້ຕໍ່. ຊື້ແລ້ວມາແບ່ງຂາຍຕໍ່. ມາຂາຍ ຂາຍຕໍ່. ມີສວນນຳແດ່. ມີສວນເຈົ້າເອງພ້ອມ. ໂດຍ. ໄປກັນສອງຄົນຊີ້ບໍ່ແຕ່ລະມື້ ຫຼືວ່າມີຜູ້ໃຫຍ່ໄປນຳແດ່? ບາງເທື່ອກໍໄປຜູ້ໃຫຍ່ໄປນຳ ບາງເທື່ອກໍຜູ້ນ້ອຍໄປນຳ. ຜູ້ນ້ອຍໄປນຳ ບາງທີກໍແມ່ໄປນຳ ໄປນຳກັນ. ໂດຍ. ບາງທີກໍໄປສອງອ້າຍນ້ອງນີ້. ໂດຍ. ນ້ອງເພິ່ນກໍອາດຈະຍັງບໍ່ຖືກ ຮູ້ຈັກນ້າບ່າວບໍ່? ບໍ່. ບໍ່ຮູ້ຈັກ. ນ້າບ່າວຊື່ບ່າວລີເດີ. ໂດຍ. ຊື່ບ່າວລີ ບ່າວຕຽງທອງ ຮູ້ຈັກບໍ່? ບໍ່. ບໍ່ຮູ້ຈັກ. ໂອເຄ ບໍ່ເປັນຫຍັງ. ນ້າບ່າວຫັ້ນເປັນຢູທູບເບີສາຍບຸນເດີ. ໂດຍ. ນ້າບ່າວນະໄປເລາະຕະເວນຊ່ວຍຄົນແຕ່ລະມື້ຫັ້ນນະ. ແລ້ວບັດນີ້ລະກະພໍດີຂັບລົດຜ່ານມາເຫັນນ້ອງເພິ່ນພໍດີ. ນ້າບ່າວກະຄືວ່າແຫຼະ ບໍ່ໄດ້ຄ່ອຍມາເສັ້ນນີ້ ແຕ່ເກົ່າກະໄປເສັ້ນໃຫຍ່ກະຜ່ານແທບຈະບໍ່ຊຸມື້ ແຕ່ວ່າຄືບໍ່ຄ່ອຍເຫັນຊຸມເຈົ້າ. ຈັກໂມງຊຸມເຈົ້າຂາຍ? ປະມານ 7-8 ໂມງ. 7-8 ໂມງເຊົ້າ. ໂດຍ. ຕອນແລງຂາຍຢູ່ບໍ່? ຕອນແລງ. ຕອນແລງບາງເທື່ອຂາຍໄປຕະຫຼາດທາງພຸ້ນ. ທາງຕະຫຼາດແລງພຸ້ນ. ໂດຍ. ໂອເຄ ບໍ່ເປັນຫຍັງພີ່ນ້ອງເອີຍ ດຽວຊິຊື້ຊ່ອຍ. ກອຍບໍ່ນີ້? ໂດຍ. ແມ່ນແຫຼະ ກອຍເດ້ນີ້. ກອຍ. ໂອເຄ ມີມັນ ມີອີ່ຫຍັງສາລະພັດສາລະເພ ມີຫຍັງລະນີ້? ຂະໜົມ. ກິນໄປນຳທາງບໍ່ລູກ? ໂດຍ. ກະບາບ ຢາກໄດ້ເງິນໄປ ພາກັນຢາກໄດ້ເງິນໄປຊື້ຫຍັງ ຄືດຸໝັ່ນກັນຄັກແທ້? ຢາກໄດ້ລົດຈັກ. ຢາກໄດ້ລົດຈັກ. ເກັບເງິນໄດ້ເທົ່າໃດລະລູກ? ປະມານລ້ານປາຍ. ປະມານລ້ານປາຍ. ຢາກໄດ້ລົດຈັກແບບໃດ? ລົດແບບໃດກໍໄດ້. ແບບໃດກໍໄດ້. ໂດຍ. ຂໍແຄ່ມັນຂີ່ໄດ້. ມັນ 10 ປາຍລ້ານພຸ້ນເດ້ ລົດຄັນໂຕທຳມະດາກໍໄດ້. ຍາມໃດຊິໄດ້ບັດນີ້? ມາເລີຍຕ້ອງມາແບ່ງກັນນີ້ບໍ່? ເກັບໄປເລື້ອຍໆ. ເກັບໄປເລື້ອຍໆ ຕ້ອງມາແບ່ງກັນ. ແບ່ງກັນຈັກຄົນນີ້? ແບ່ງກັນນີ້ ນູ່ນ. ມີແມ່ເຈົ້າແດ່ບໍ່ລູກ? ມີແມ່ແດ່. ແມ່ເປັນຄົນ ແມ່ນ້າສາວແດ່. ອ່ະ ໂອເຄ ນ້ອງເພິ່ນກໍອາດຈະຍັງບໍ່ທັນລຶ້ງເຄີຍປານໃດ. ມັນກະ ມັນບໍ່ຄ່ອຍມີຮົ່ມເນາະ ບໍ່ໄດ້ແດດປານໃດ. ໄດ້ບໍ່ນີ້? ເບິ່ງກ່ອນເດີ ຫຼືໄປຮົ່ມພຸ້ນບໍ່ລູກ? ນ້າບ່າວຊິຄຸຍນຳ ດຽວນ້າບ່າວຊິເໝົາຊ່ອຍເດີ ບໍ່ຕ້ອງໄປຂາຍໄກ. ໂອເຄ. ໂດຍ. ມາຮົ່ມຈັກໜ່ອຍ ໄປຮົ່ມຈັກໜ່ອຍກໍໄດ້ ໄປ. ດຽວນ້າບ່າວຊິຄຸຍນຳຍາວແດ່ໜ້ອຍໜຶ່ງ. ໂອເຄ ມາ ມາ ມາເບິ່ງ ນີ້ພີ່ນ້ອງເອີຍ ມັນແດດ ຢ້ານວ່າມັນແດດຊຸມເຈົ້າ. ນີ້ມາຮົ່ມຕົ້ນນີ້. ຜູ້ນ້ອຍນີ້ຍູ້ໄດ້ບໍ່ນີ້ ຜູ້ນ້ອຍນີ້? ເພິ່ນຍູ້ບໍ່ຢາກໄດ້ປານໃດ. ກໍຕ້ອງຜູ້ອ້າຍນີ້ແຫຼະ ຖືກແລ້ວນີ້. ແລ້ວຜູ້ນ້ອຍນີ້ຈ້າວຂາຍບໍ່ລູກ ຫຼືແນວໃດນີ້? ເພິ່ນກໍຈ້າວຂາຍແດ່. ເວົ້າແນວໃດ ເວົ້າແນວໃດ? ບາງເທື່ອເພິ່ນກໍຫາບ. ຫາບ. ຮຽບຮ້ອຍບັດນີ້. ໂອເຄ ມາໝ່ອງຮົ່ມ ຮົ່ມນີ້ກໍໄດ້ນີ້. ໂອເຄ ດຽວເຈົ້າມານັ່ງນີ້ ແລ້ວບ່າວຊິລົມນຳ. ໂອເຄ ໂອເຄ ເອົານັ່ງຫັ້ນກໍໄດ້ ນັ່ງຮົ່ມຫັ້ນກໍໄດ້. ໂອເຄ ໂອເຄ ພີ່ນ້ອງເອີຍ ເຄີຍມີໃຜຖ່າຍຄລິບເຈົ້າຊີ້ບໍ່? ບໍ່ມີ. ບໍ່ເຄີຍ ບໍ່ເຄີຍ. ບໍ່ເຄີຍ. ອາຍບໍ່? ບໍ່ອາຍປານໃດ. ບໍ່ອາຍປານໃດ. ໂອເຄ ຄັນເຈົ້າອາຍ ເຈົ້າຄືຊິບໍ່ໄດ້ ຄືຊິບໍ່ກ້າໄປຂາຍຊີ້ເນາະ. ໂອເຄ ດຽວມານັ່ງຄຸຍນຳ ລົມນຳນ້ອງເພິ່ນກ່ອນ ພີ່ນ້ອງເອີຍເນາະ. ອາຍກໍອົດເອົາ. ອາຍກໍອົດເອົາ. ອົດເອົາ. ກືນມັນເຂົ້າໄປ. ບໍ່? ຄວາມອາຍ ກືນເຂົ້າໄປ. ກືນເຂົ້າໄປ. ກືນເຂົ້າໄປແບບໃດ? ແບບໃດເນາະ? ກືນຄວາມອາຍເຂົ້າໄປ. ຄັນອາຍແລ້ວບໍ່ໄດ້ກິນ. ແມ່ນຄວາມເຈົ້າຢູ່. ໂອເຄ ໂອເຄ. ຄັນອາຍຄືຊິບໍ່ໄດ້ເງິນເນາະ ຫຳເນາະ. ໂອເຄ ບາດນີ້ແຫຼະ ເຈົ້າຊື່ຫຍັງ? ຊື່ເຈົ້າ? ຂ້ອຍຊື່ອາດ. ອາດ. ອາດ ຊື່ແທ້ທ້າວທັນວາ. ທັນວາ. ໂດຍ. ຊື່ຢູກິ. ຢູກິ. ຊື່ແທ້ຊື່ເພັດໄພລິນ. ໂອ້ ມີຊື່ຫຼິ້ນຊື່ແທ້ອີກ. ໂດຍ. ນ້ອງຢູກິບໍ? ຢູກິ. ຈັກປີລູກ? 7 ປີ. 7 ປີ. ໂອ້ ເຈົ້າຈັກປີ? 16 16. 16 ປີ. ໂດຍ. ຮຽນຮອດ ມ.? ມ.4. ມ.4 ເປັນຫຍັງຈັ່ງອອກໃນຕອນນັ້ນ? ບໍ່ມີເງິນເຂົ້າຕໍ່. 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 ເບິ່ງເດີ ຢາກໃຫ້ເຈົ້າຕັ້ງສະຕິໜ້ອຍໜຶ່ງ ນ້າບ່າວຊິຖາມໃໝ່. ກີ້ນີ້ເຈົ້າວ່າບໍ່ແມ່ນ ເຈົ້າບໍ່ແມ່ນພີ່ນ້ອງກັນແມ່ນບໍ່? ບັດນີ້ເຈົ້າມາຢູ່ນຳໃຜຄູ່ມື້ນີ້? ເຈົ້າຢູ່ນຳ ຢູ່ນຳນ້າສາວ. ນ້າສາວ. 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 ແລະພໍ່ແມ່ເຈົ້າຢູ່ໃສ? ພໍ່ແມ່ ຢູ່ກຸງເທບ ເຮັດງານ. ເພິ່ນໄປເຮັດງານຢູ່ກຸງເທບບໍ? ໂດຍ. ໂອ້ ຈັກປີແລ້ວເພິ່ນໄປນີ້? ໄປປະມານປີແລ້ວນີ້. ໄປປີແລ້ວ. ເພິ່ນ ຍາມໃດເພິ່ນມາບັດນີ້? ຍັງບໍ່ຮູ້. ຍັງບໍ່ຮູ້ຄືກັນ. ເພິ່ນໄປເຮັດວຽກຢູ່ພຸ້ນ. ເພິ່ນຢາກໄດ້ເງິນມາເຮັດຫຍັງ? ພາກັນໄດ້ເງິນມາ ເຮັດເຮືອນ. ຢາກໄດ້ເງິນມາເຮັດເຮືອນຢູ່ ຢູ່ບ້ານ. ຢູ່ໃສດິນຊຸມເຈົ້າ? ມີຢູ່ເຊໂນແດ່ ແລ້ວກໍມີຢູ່ບ້ານທ່າມ່ວງແດ່. ບ້ານທ່າມ່ວງ ທາງໃດເດ ທ່າມ່ວງບາດນີ້? ໂອເຄ ບໍ່ເປັນຫຍັງ. ອັນບ້ານທ່າມ່ວງນະ ບ້ານໃຜ? ບ້ານພໍ່ເຈົ້າ? ບ້ານແມ່. ບ້ານແມ່. ອັນນີ້ບ້ານພໍ່? ບໍ່ແມ່ນບ້ານພໍ່ ມີດິນຢູ່ໃນນີ້ ແລ້ວກໍເລີຍມາຢູ່ໃນນີ້ເລີຍ. ດິນຢູ່ນີ້ກໍມີຢູ່ໃນນີ້ບໍ່? ດິນທີ່ເຈົ້າຊິປຸກເຮືອນຢູ່ນີ້ບໍ່? ດິນນ້າສາວ. ດິນນ້າສາວ. ນ້າສາວ. ໂອເຄ ໂອເຄ ບໍ່ເປັນຫຍັງ. ແຕ່ວ່າຕອນນີ້ຫັ້ນ ເຈົ້າໄປຂາຍເຄື່ອງນີ້ ນັ່ງອັນນີ້ແບບມືລະບ່າວກໍໄດ້ ຢ່າວ່າມັນຈັ່ງບໍ່ເມື່ອຍ. ໂອເຄ ສະບາຍໆໂລດລູກ. ບໍ່ເປັນຫຍັງ. ບໍ່ໄດ້ຟ້າວຕິ? ບໍ່ໄດ້ຟ້າວໄປທາງໃດຕິ? ດຽວລະບ່າວຊິຂາຍ ຊິຊື້ຊ່ອຍ ຊິຊື້ຊ່ອຍດອກ. ຢາກໄດ້ເງິນຊື້ລົດຈັກ. ໂດຍ. ຊິຂີ່ໄປໃສບາດນີ້? ຂີ່ໄປ ທົ່ວໄປ. ໂດຍ. ຂີ່ໄປຫັ້ນໄປນີ້ຫັ້ນແຫຼະເນາະ ໄປ ກໍຊິວ່າກໍໄດ້ ໄປ. ຄັນມີລົດຈັກກໍໄປໃສກໍໄດ້. ໂອ້ຍເນາະ ໄວລຸ້ນກໍໄດ້. ບາດນີ້ແຫຼະ ນ້າສາວກະ ເຮືອນນ້າສາວບໍ່ໄດ້ມີລົດຈັກບໍ່? ເຮືອນນ້າສາວກະ ມີຢູ່ ແຕ່ເປັນຂອງນ້າບ່າວ. ມັນເປັນຂອງລວມ ລົດຈັກລວມບໍ່ລູກ? ໂດຍ. ໂອເຄ ໂອເຄ ແລະຜັກນີ້ລົງທຶນກັບນ້າສາວ ກັບນ້າສາວນີ້. ແມ່ຂອງຜູ້ນີ້ແມ່ນບໍ່ ນ້າສາວນີ້? ແມ່ຂອງຜູ້ນີ້. ໂອເຄ ໂອເຄ ແລະເພິ່ນແບ່ງໃຫ້ເຈົ້າເທົ່າໃດ ຄັນວ່າຂາຍໄດ້ເບິດນີ້? 50. ປະມານ 50 ປະມານ 40. ແລ້ວແຕ່ມື້ ໄດ້ຫຼາຍໄດ້ໜ້ອຍເນາະ. ແຕ່ວ່າອັນໂຕລົງທຶນນີ້ເປັນຂອງນ້າສາວແມ່ນບໍ່? ແມ່ນ. ຂອງນ້າສາວ. ແມ່ນ. ສະແດງວ່າເຈົ້າເກັບເງິນໄດ້ເຕີບໄດ້ ໄດ້ລ້ານປາຍແຫຼະ. ໂດຍ. ຈື່ໄດ້ບໍ່ແຕ່ຕອນໃດເລີ່ມຂາຍ? ຈື່ໄດ້ ຫວ່າງຕອນໃດແຫຼະ ເວົ້າບໍ່ຖືກຄືກັນ. ຈັກປີແລ້ວ? ປີນີ້. ກໍເລີ່ມຂາຍປີນີ້. ປີນີ້. ວ່າແຕ່ກ່ອນຍັງຮຽນຢູ່ແມ່ນບໍ່? ໂອ້ ແຕ່ວ່າກໍເກັ່ງເດ້ນີ້ພີ່ນ້ອງ ເກັ່ງ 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 ຂາຍ ໂອ້ ແລກໆອາຍ ອາຍຢູ່ບໍ່? ອາຍ. ອາຍຢູ່. ດຽວນີ້ທຳມະດາ. ທຳມະດາ. ທຳມະດາ. ອາຍແລ້ວກໍແນວໃດ ຈະເວົ້ານຳອ້າຍກີ້ນີ້ ກືນກິນ. ກືນກິນຄວາມອາຍນັ້ນໄປ. ໃຜອາຍກ່ອນກັນນີ້ສອງຄົນ? ເຈົ້າບໍ່ອາຍ. ເຈົ້າບໍ່ອາຍ. ບໍ່ອາຍ. ເກັ່ງເນາະ. ອີຫຼ້າຮຽນຢູ່ໃສນີ້ລູກ? ຮຽນຢູ່ຫຼັງໂຮງໝໍ. ຫຼັງໂຮງໝໍ. ຮຽນຮອດໃສຕອນນີ້? ຮຽນຮອດຫ້ອງ ປ.1 ແລ້ວ. ປ. ແລ້ວກໍເຂົ້າ. ຫ້ອງ ປ.1 ແລ້ວ. ໂອ້ ປ.2 ແລ້ວ. ໂອເຄ ໂອເຄ ຢາກໄດ້ຫຍັງເຈົ້າ? ແມ່ແບ່ງເງິນໃຫ້ຢູ່ບໍ່? ເກັບເງິນໄວ້ຊື້ຫຍັງລູກ? ເກັບເງິນໄປຊື້ຂອງຫຼິ້ນ. ໄປຊື້ຂອງຫຼິ້ນ. ໂອເຄ ໄປແນວໃດ? ໄປໂຮງຮຽນ ໃຜໄປສົ່ງ? ຂີ່ລົດ ຈ້າງ. ຊາເລັ້ງ. ຈ້າງໄປ. ຈ້າງລົດຊາເລັ້ງໄປ. ບໍ່ໄດ້ມີລົດຈັກ ຄືວ່າມີລົດຈັກ ເພິ່ນບໍ່ໄດ້ໄປສົ່ງບໍ່ຊັ້ນນະ? ຄາວຽກ. ເພິ່ນຄາວຽກ. ເພິ່ນໄປແບກປູນ. ອໍ ເພິ່ນຂີ່ລົດຈັກ ເພິ່ນກໍຂີ່ໄປວຽກໄປ. ພໍ່ເຈົ້າບໍ່ຂີ່ໄປລູກ? ເພິ່ນກໍຂີ່ໄປເຮັດວຽກຂອງເພິ່ນໄປ. ໂອເຄ ພີ່ນ້ອງເອີຍ ແລ້ວນ້າບ່າວຂໍໂທດ ເຈົ້າມີພີ່ນ້ອງຈັກຄົນ? ພໍ່ດຽວແມ່ດຽວເຈົ້າ? ສາມ. ສາມຄົນ. ສາມຄົນ. ຢູ່ໃສຕອນນີ້ສອງຄົນນະ? ສອງຄົນນະຢູ່ໃສ? ສາມຄົນບໍ? ບໍ່ແມ່ນ ຄວາມໝາຍວ່າເຈົ້າເປັນລູກກົກແມ່ນບໍ່ລູກ? ແມ່ນ. ລູກກົກ. ນ້ອງສອງຄົນຢູ່ໃສ? ຢູ່ນຳແມ່ບໍ່ ຫຼືຢູ່ໃສ? ຢູ່ເຮືອນ. ຢູ່ເຮືອນນີ້. ສອງຄົນ. ກຳລັງຄິດຫຍັງຢູ່? ຢູ່ໃນນີ້ຕອນນີ້ ເອົາ ເວົ້າງ່າຍໆ ຕອນນີ້ຢູ່ນຳກັນຈັກຄົນນີ້? ຢູ່ໃນເຮືອນນີ້? ຫ້າ. ຫ້າຄົນ. ມີເຈົ້າ ມີນ້ອງ ມີນ້າສາວ ມີນ້າບ່າວ. ແມ່ນ. ແລ້ວກໍນ້ອງເຈົ້າອີກ. ເຮືອນວ່າໃດ ເຮືອນຊຸມເຈົ້ານີ້ ເຮືອນດິນເຮືອນໄມ້ແບບໃດນີ້ລູກ? ເຮືອນດິນປະສົມໄມ້. ປະສົມໄມ້ ມັນຍັງບໍ່ແລ້ວແມ່ນບໍ່? ຍັງ. ໂອເຄ ໂອເຄ ພີ່ນ້ອງເອີຍ ທຸກຢ່າງທີ່ເຈົ້າຂາຍໃນນີ້ນີ້ ເປັນຜັກ ເປັນຖົ່ວ ເປັນອີ່ຫຍັງ ເປັນໝາກອຶໝາກແຕງ ເປັນຂອງກິນນະ ພີ່ນ້ອງເອີຍ ຊື້ນີ້ ປູກເອງນີ້. ໂດຍ ແມ່ນ. ມີທັງຊື້ເອງ ທັງປູກ ມີທັງອັນນ່າ ໄປຮັບແລ້ວແບ່ງມາຂາຍນະ ພີ່ນ້ອງເອີຍເນາະ. ຂາຍເບິດຊຸມື້ບໍ່? ບາງມື້ກໍໝົດ ບາງມື້ກໍບໍ່ໝົດ. ໄດ້ຫຼາຍສຸດເທົ່າໃດ? ໄດ້ຫຼາຍສຸດໆເລີຍ. ໄດ້ຫຼາຍສຸດນະ ເປັນ 700,000. 700,000. ໂດຍ. 700,000 ນີ້ກໍຕີໄປສັກປະມານ 1,000 1,000 ບາດ. 700,000 ນີ້ເຈົ້າຕ້ອງອອກຈັກໂມງ? ກັບມາບ້ານຈັກໂມງ? ອອກແຕ່ບ້ານຈັກໂມງ? ເລີກຈັກໂມງ? ຈື່ບໍ່? ປະມານ 11 ໂມງມາ. ໄປຈັກໂມງ? ໄປ 7 ໂມງ. ໄປ 7 ໂມງ. ຫາ 8 ໂມງໄປ. ໂອເຄ 7 ໂມງຫາ 8 ໂມງ ຍ່າງໃສ່ລໍ້ນີ້ແຫຼະຕິ ຍ່າງ. ຍ່າງ. ນ້ອງນີ້ກໍໄປນຳກັນ. ຝົນຕົກເດ້ລູກ ແຂ່ງ. ຝົນຕົກກະແຂ່ງ. ແຂ່ງ ໄປ. ໂອ້ໂຫ ເປັນໄຂ້ກໍໄປ. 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 ວ້າ ແດດກໍໄປ. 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 ເປັນໄຂ້ກໍຍັງໄປ ຄືບໍ່ພັກແດ່ລູກ? ພັກບໍ່ໄດ້. ພັກບໍ່ໄດ້. ນ້າສາວຮ້າຍບໍ່ ຫຼືແນວໃດ ຫຼືວ່າ ບໍ່ ເຮົາ ບໍ່ໄດ້ຮ້າຍ ໃຈເຮົາຈັ່ງສູ້ເອງ ເຮົາຢາກສູ້. ໃຈເຮົາສູ້. ໂອ້ ພິລຶກ ພີ່ນ້ອງເອີຍເນາະ. ອັນນີ້ແບບວ່າ ຄືມັນເປັນຊີວິດຈິງເພິ່ນໄດ໋ ພີ່ນ້ອງເອີຍເນາະ ເປັນຊີວິດຈິງທີ່ເພິ່ນອັນນ່າ ພາກັນ FC ເປັນຊີວິດຈິງທີ່ເພິ່ນພາກັນມາຂາຍ. ເພິ່ນຂຶ້ນ ບອກລາວບ່າວໄດ້ບໍ່ ຂຶ້ນກັບບ້ານຫຍັງນີ້? ຂຶ້ນກັບບ້ານຫຍັງທີ່ເຈົ້າຢູ່? ບ້ານອຸດົມມີໄຊ. ບ້ານອຸດົມມີໄຊ ຢູ່ເຊໂນເຮົານີ້ເນາະ ຢູ່ໃນເມືອງນີ້ແຫຼະ ພີ່ນ້ອງເອີຍ. ພີ່ນ້ອງທີ່ຢູ່ບໍລິເວນໃກ້ຄຽງໜ້າຈະເຫັນນ້ອງເພິ່ນເລື້ອຍໆ ເລາະຂາຍ. ແຕ່ວ່າຄືບ່າວລີເອງກໍພໍຮູ້ແຫຼະ ບ່າວລີອອກມາສວຍ ບາງມື້ກໍທ່ຽງ ບາງມື້ກໍບ່າຍອອກມາແຫຼະ. ນ້ອງຄືຊິເກັບແລ້ວປະມານນັ້ນແມ່ນບໍ່? ໂດຍ. ຄືຊິເກັບແລ້ວ ແລ້ວກໍອາດຈະບໍ່ໄດ້ເຫັນແນວນັ້ນຊະ ພີ່ນ້ອງເອີຍ. ກໍໂອເຄ ກະຄ່າວໆປະມານນີ້. ຄວາມຝັນຢາກໄດ້ລົດມໍເຕີໄຊ. ໂດຍ. ຢາກໄດ້ລົດມໍເຕີໄຊ. ອີຫຼ້າຢາກໄດ້ຂອງຫຼິ້ນ. ອຸປະກອນການຮຽນຄົບແຫຼະ? ຍັງ. ຍັງ. ຍັງ ເພິ່ນຍັງເສື້ອ. ຍັງເສື້ອ ຍັງບໍ່ມີເສື້ອບໍ່ລູກ? ໂດຍ. ກະຕາມພາສາເດັກນ້ອຍ ເພິ່ນກໍຢາກໄດ້ຂອງຫຼິ້ນຂອງຫົວໄປຫັ້ນແຫຼະ. ກະ ແຕ່ວ່າກໍເກັ່ງເດ້ ຍອມຮັບວ່າເກັ່ງ ອາຍຸນີ້ນ້ອຍສ່ຳນີ້ ໄປຂາຍ ໄປຂາຍ ຍູ້ຂາຍ. ແລ້ວກໍເອີ້ນບໍ່ລູກ? ເອີ້ນບໍ່? ເອີ້ນ. ຈັກໜ່ອຍສາທິດໃຫ້ນ້າບ່າວເບິ່ງໄດ້ບໍ່? ແບບວ່າ ຈົ້າຍູ້ໄປແລ້ວແບບວ່າເອີ້ນຫັ້ນນະ. ເອີ້ນປະມານໃດ? ເອີ້ນປະມານໃດ? ເອີ້ນປະມານວ່າ ເອົາ ເຈົ້າເອີ້ນ ລອງເວົ້າເບິ່ງດູ ລອງເວົ້າເບິ່ງ ເອີ້ນປະມານໃດ ຍູ້ໄປນີ້? ເຮົາເວົ້າໂຕເຄື່ອງໃນລໍ້ມີ. ເອົາ ເວົ້າ ລອງເວົ້າເບິ່ງ ລອງເວົ້າເບິ່ງ. ເຮົາເວົ້າວ່າ ມັກອຶ ມັກຖົ່ວເດີ ເຮົາເວົ້າ. ຕ້ອງບອກອີກບໍ່ວ່າຖົງຈັກພັນ ຖົງເທົ່ານັ້ນເທົ່ານີ້? ຕ້ອງບອກ ຖົງ 10 ພັນ 10 ພັນ ມີ 10 ພັນກັບ 5 ພັນ. ມັກອຶເດີ ມັກຖົ່ວເດີ ມັກອຶເດີ ມັກຖົ່ວເດີ ໄປຊີ້ບໍ່? ຮ້ອງໄປເລື້ອຍໆຊີ້ບໍ່ລູກ? ໂດຍ. ມາກໄປດ້ວຍຄວາມສາມາດ ເກັ່ງເດ້ພີ່ນ້ອງເອີຍເນາະ. ໄປນຳກັນຕະຫຼອດບໍ່ນີ້? ໄປນຳກັນ ໄປນຳກັນຕະຫຼອດ. ບາງມື້ກໍໄດ້ຍິນອີ່ຫຼ້າເວົ້າວ່າຫາບ ຫາບ ອີ່ຫຼ້ານີ້ຫາບ ຫາບໄປຂາຍ. ຫາບຫຍັງລູກເຈົ້າຫາບ? ຫາບ ຫາບໝາກອຶ ຫາບໝາກອຶກັບໝາກເຂືອ. ໂອເຄ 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 ສຸດຍອດເລີຍພີ່ນ້ອງ. ເຫັນແລ້ວແບບວ່າ ມັນແບບວ່າເຮົາເຫັນເດັກໃນເມືອງນະ ນີ້ຕ້ອງບອກວ່າໃນເມືອງເດ້ ເຍົາວະຊົນໃນເມືອງພີ່ນ້ອງ. ຄັນຢູ່ບ້ານນອກເຮົາເຫັນຫຼາຍ ເຫັນເລື້ອຍຢູ່. ອັນນີ້ໃນເມືອງ ຄ້າຍໆນ້ອງຄົນທີ່ພິການຕາຢູ່ອີກຄຸ້ມໜຶ່ງ ທີ່ເພິ່ນ ອັນນ່າ ເຂັນຜັກຂາຍກັນນະ ຈັກກັນບໍ່? ຜູ້ໜຶ່ງ ມີຜູ້ໜຶ່ງຢູ່ ຄົນທີ່ເພິ່ນຕາບໍ່ຄ່ອຍດີນະ. ເຫັນ. ເພິ່ນຢູ່ໃສ? ເຈີກັນຢູ່ ໄປ ຂາຍກໍຊົນກັນຢູ່ ຊົນກັນຢູ່. ເພິ່ນກໍຂາຍຢູ່ບໍ່ຄູ່ມື້ນີ້? ຂາຍ ຂາຍຄືກັນ ຂາຍຄືກັນ. ຮູ້ຈັກກັນບໍ່? ຂໍໂທດ ຮູ້ຈັກກັນຢູ່ບໍ່? ບໍ່ຮູ້ປານໃດ ແຕ່ວ່າເຫັນຂາຍນຳກັນ ຊວນກັນ. ໂດຍ. ໂອເຄ ໂອເຄ ນີ້ນະ ທີມນ້າບ່າວເຄີຍໄປສຳພາດເພິ່ນຢູ່ ແຕ່ວ່ານ້າບ່າວໄປຫາເພິ່ນຢູ່ເຮືອນກໍບໍ່ຄ່ອຍເຫັນເພິ່ນ. ສ່ວນຫຼາຍເພິ່ນກໍ ເພິ່ນວ່າໄປຂາຍເຄື່ອງຫັ້ນນະ ອັນນັ້ນກໍໄດ້. ໃຜຂາຍດີກ່ອນກັນ ກໍບໍ່ຮູ້ຄືກັນ. ລາວເບິດຢູ່ບໍ່? ເຫັນ ເຈົ້າເຫັນລາວແຕ່ເກົ່າ ລາວກໍຂາຍແບບດຽວກັບເຈົ້ານີ້ບໍ່? ແຕ່ຂອງໜ້ອຍ ຂອງໜ້ອຍ. ໂດຍ. ຂອງເຈົ້າຊິຫຼາຍກວ່າ. ໂດຍ. ໂອເຄ ແຕ່ວ່າຜູ້ນັ້ນເປັນລໍ້ນະແມ່ນບໍ່? ເປັນລໍ້ ມັນສະບາຍ. ອໍ ສະບາຍກວ່າ. ນ້າບ່າວຖາມແດ່ ເປັນກ່ຽວກັບແນວຂາຍນີ້ ເຈົ້າຢາກໄດ້ຫຍັງທີ່ວ່າມັນພາເຈົ້າໄປງ່າຍໆນີ້? ຢາກໄດ້ຊາເລັ້ງ. ເປັນຊາເລັ້ງບໍ່ລູກ? ມັນຊິງ່າຍກ່ອນ. ຊາເລັ້ງ ລໍ້ ລໍ້ກໍໄດ້ ລໍ້ໃຫຍ່ໆນີ້. ຢາກໄດ້ລໍ້ ລໍ້ໃຫຍ່ໆ. ລໍ້ນີ້ເຮົາກໍຕ້ອງຍູ້ຍ່າງ ມັນເປັນລໍ້ແບບວ່າເຮົາຍູ້ງ່າຍໆຫັ້ນນະ. ເຂົາເຈົ້າມີຂາຍໃນຮ້ານແມ່ນບໍ່? ມີ ມີ ໂອເຄ ໂອເຄ. ອັນນີ້ມັນເປັນລໍ້ແບບວ່າໃສ່ປູນເດ້ພີ່ນ້ອງ ລໍ້ເຂົາເຈົ້າຍູ້ປູນຍູ້ຫັ້ນຍູ້ນີ້ ແບບວ່າລີຊື້ໄປໃຫ້ເຂົາເຈົ້າໝ່ອງເຮັດກໍ່ເຮືອນກໍ່ຊານຫັ້ນນະ ແລ້ວເຂົາເຈົ້າເຊື່ອມເຫຼັກອອກມານີ້. ພີ່ນ້ອງ ຊາເລັ້ງເນາະ ຊາເລັ້ງ ຊິງ່າຍກວ່ານະ ບ່າວວ່າເນາະ. ແຕ່ວ່າຄັນວ່າຊາເລັ້ງບັດຄົນຊິຊື້ຊ່ອຍບໍ່ຮື ຊື້ຄືເກົ່າແມ່ນບໍ່? ຊື້ ລູກຄ້າປະຈຳ. ໂອເຄ ໂອເຄ ໂອເຄ. ຢ້ານວ່າເພິ່ນເຫັນພາບເຮົາຍູ້ບາດນີ້ ເພິ່ນຊິລິຕົນກວ່າຫັ້ນນະ ແຕ່ວ່າເພິ່ນຊິກະບາບກວ່າຫັ້ນນະ ພີ່ນ້ອງເອີຍ. ຄັນໃສ່ຊາເລັ້ງມັນພັດຄືວັດໃດວັດໜຶ່ງ ແຕ່ວ່າກໍໂອເຄ ມັນສະບາຍເຮົານີ້ແຫຼະ. ມັນເມື່ອຍເດ້ຍ່າງ ຍ່າງຈັກຫຼັກນີ້ ຫຼົບໄປຫຼົບມານີ້ແຕ່ລະມື້ນີ້. ກູໄປຮອດພຸ້ນ ໂຮງໝໍ ໂຮງໝໍ ຮ້ານອາຫານ ໂຮງໝໍເມືອງນີ້ ອາຫານຕາມສັ່ງ. ໂອ້ ເຂົາເຈົ້າກໍຊື້ເອົາ ໄປຮອດກຸ່ມຫົກ ກຸ່ມຫົກພຸ້ນ. ຮອດບໍ່ເຊໂນຟອຍພຸ້ນ? ບໍ່ຮອດພຸ້ນ ບໍ່ຮອດ ບໍ່ຮອດພຸ້ນ. ຄັນຮອດຄືຊິຕາຍ ຄັນຮອດ ບໍ່ຕາຍ ນີ້ກໍຍັງເມື່ອຍແຫຼະ ຄັນຮອດຄືຊິເມື່ອຍນະ. ສູ້ໆ ສູ້ໆ. ໂທລະສັບຍັງມີໃຊ້ເດນີ້? ເຮົາບໍ່ມີໃຊ້. ມີ ມີຢູ່ ຍັງພໍໄດ້ໃຊ້ຢູ່ຕິ? ຍັງໃໝ່ຢູ່ຕິ? ຍັງພໍໄດ້ໃຊ້ຢູ່. ເຈົ້າບໍ່ມີບໍ່ລູກ? ໂອເຄ ບໍ່ເປັນຫຍັງ ເບິ່ງໂທລະສັບແມ່ກໍໄດ້ ເບິ່ງໂທລະສັບແມ່ກໍໄດ້. ໂອເຄ ຄືຊິບອກນອນສອນງ່າຍຢູ່ ເບິ່ງນ້ອງເພິ່ນນີ້ກໍໄດ້. ພາກັນກິນເຂົ້າກັບຫຍັງມື້ນີ້ ມື້ເຊົ້ານີ້? ກິນເຂົ້າກັບຂົ້ວໄຂ່. ຂົ້ວໄຂ່. ສຸດໆໆເລີຍພີ່ນ້ອງ ເຫັນແລ້ວກໍໄດ້ ບໍ່ຈັກແນວຊິວ່າ. ເຈົ້າຄິດວ່າເບິດໃນລົດເຈົ້ານີ້ເທົ່າໃດ? ບໍ່ຮູ້ຄືກັນ ບໍ່ຮູ້ຄືກັນ. ໄດ້ບໍ່ 3-4 ແສນ? ໜ້າຊິປະມານນັ້ນ ຊິປະມານນັ້ນ. ພີ່ນ້ອງເອີຍເນາະ ດຽວລະວ່າຊິເໝົາຊ່ອຍເດີ ຊິເໝົາເບິດນີ້ ໂອເຄບໍ່? ໂດຍ. ບໍ່ຕ້ອງຍ່າງ ບໍ່ຕ້ອງຍ່າງໄປໄກ ພີ່ນ້ອງເອີຍ ກະເຫັນແລ້ວກະສຸດໆ ມາເຫັນນ້ອງໆເພິ່ນແຫຼະ ດຽວຊິອຸດໜູນຊ່ອຍ ມື້ນີ້ພໍອຸດໜູນໄດ້ກະອຸດໜູນຊ່ອຍກັນເນາະ ພີ່ນ້ອງເນາະ ກະນ້ອງຫຍັງເກາະ? ອາດ. ທ້າວອາດ ອາດ ນາງ ຢູກິ ນ້ອງຢູກິ ເອົາຊື່ຫຼິ້ນກໍໄດ້ແຫຼະ ຢູກິ ຫຼືວ່າທ້າວບໍ່ ຈະວ່າທັນວາບໍ່ກີ້ນີ້? ໂດຍ. ນ້ອງທັນວາ ທັນວາກໍງາມເດ້ ຊື່ທັນວາກໍໄດ້ ພີ່ນ້ອງເອີຍເນາະ ໂອເຄ ໂອເຄ ດຽວມານັບເບິ່ງນຳກັນວ່າມັນເທົ່າໃດເນາະ. ໂດຍ. ດຽວລະວ່າຊິຊື້ຊ່ອຍ ໂອເຄ ມາ ລຸຍເບິ່ງ ເອົາລົງເບິ່ງເລີຍ ມາ ຮະ ໂອເຄ ເອົາລົງເບິ່ງ ດຽວຊິມາເອົາຊ່ອຍ ຕ້ອງນັບໃສ່ໆນີ້ລູກ ເອົາລົງພື້ນເລີຍຫວາ? ເອົາແນວນັ້ນເລີຍກໍໄດ້ ເອົາລອງນັບເບິ່ງ ຈື່ລາຄາເບິດຕິ? 10 ຜູ້ ເອົານັບໂລດ ໂອເຄ ນັບກ້ອງໄວ້ ໂອເຄ 40 ເໝົາ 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 ດຽວເໝົາເບິດເລີຍ ດຽວເໝົາຊ່ອຍ 60 ດຽວເໝົາຊ່ອຍ ບໍ່ຕ້ອງຍ່າງຂາຍ. 90 ແສນ ແສນ 50 ແສນ 60 ແສນ 70. ຖືກບໍ່ລູກ? ຄືມັນຄືເປັນແນວໃດ? ຖືກຢູ່ບໍ່ຫຳ? ຄວາມໝາຍຢ້ານນັບຮ່ວມກັນ ໝາກຫຸ່ງເທົ່າໃດລູກ? ໝາກຫຸ່ງນີ້ ໝາກຫຸ່ງນີ້ 10 ພັນ. 10 ພັນເບິດເລີຍແມ່ນບໍ່? 10 ພັນ. ໂຕໃດຫ້າ? ນີ້ ອັນນີ້ຫ້າ. ໂອເຄ 5 ພັນ. ໂອເຄ ຈະລອງແຍກເບິ່ງ ແຍກເບິ່ງ ໂອເຄ ລອງນັບເບິ່ງ. ປ້າ ສຸດຍອດ. ອັນນີ້ກໍ 10 ຫຼືຫ້າ ອັນນີ້? ຫ້າ. ອັນນີ້ 5 ພັນ. ຫ້າ. ໂອເຄ ສອງອັນ ສອງອັນ 10 ເນາະ. ໂດຍ. ເອົາ ເຈົ້ານັບເບິ່ງ ນັບເບິ່ງລູກ ນັບເບິ່ງ ລາຄາຍ່ອມເຍົາ. ໂຕ 10 ກັບ 10 ໝາກອຶນີ້ເດ? 10 ກັບ 10. 10 10 ພັນ. 10. ໂຕນ້ອຍເດ? ຫ້າ. ເອີ ໂຕນ້ອຍນີ້ 5 ພັນກີບ ໂອເຄ ເອົານັບເບິ່ງລູກ ນັບເບິ່ງ ນັບເບິ່ງ ເໝົາ ເໝົາ ພີ່ນ້ອງເໝົາ ໂອເຄ. ໂຕຂີ້ຮ້າຍນີ້ກະ ສຸດຕິ່ງກະດິ່ງແມວ. ຫ້າ. ຂີ້ຮ້າຍເອົາເບິດເລີຍ ເອົາທຸກຢ່າງ ເໝົາຢ່າງດຽວ. ດົນໆມາພໍ້ກັນ ດຽວຊິຊື້ຊ່ອຍ. ພີ່ນ້ອງເອີຍ ບໍ່ເຄີຍນັບເບິ່ງ ມັນຊິຕົກຈັກແສນ ບໍ່ເປັນຫຍັງ. ດຽວຈັດການໃຫ້. ຫຼາຍເຕີບ ຫຼາຍເຕີບ ຫຼາຍເຕີບເພິ່ນວ່າ. ໂອເຄ ປ້າ ຂາຍດີ ມື້ນີ້ຂາຍດີ. ນັບເບິ່ງລູກ ນັບເບິ່ງບາດນີ້ ເທົ່າໃດ? 10 20 30 40 50 60 70 80 90 ແສນ ແສນ 50. ມັນຕ້ອງນັບທີລະຄົນຕິ ນະ ບ່າວວ່າດຽວມັນຊິງົງ. ເອົາ ນັບເບິ່ງ ໃຫ້ອ້າຍນັບເບິ່ງດູ ອ້າຍນັບເບິ່ງກ່ອນ. 10 10 30 20 30 40 50 50 60 70. ໃຫ້ອ້າຍນັບກ່ອນລູກ ມັນຈັ່ງຊິບໍ່ບົນກັນ. 80. ເກັ່ງໃດແຕ່ລະຄົນ. ນັບເບິ່ງໂລດ ນັບໂລດ ບໍ່ເປັນຫຍັງ. ແສນ. ເທົ່າໃດກໍຈັ່ງວ່າກັນ. ຢາກງົງແລ້ວບໍ່ຫະ? ງົງ ຫຼາຍກໍລະງົງ. ເອົາ ວ່າແລ້ວຈົບ ມ.4 ຢູ່. ດຽວນັບຊ່ອຍ ໂຕໃດ 10 ດຽວເອົາເຈົ້າເປັນຈຸ້ມກໍໄດ້ ນີ້ຈຸ້ມລະແສນກໍໄດ້ລູກ. ອັນນີ້ 10 ເບິດເລີຍແມ່ນບໍ່? 10 20 30 40 20 40 ໝາກລະ 10 ເບິດເລີຍນີ້ແມ່ນບໍ່? ໂດຍ. ໂຕໃດຫ້າ? ນີ້ໂຕນີ້ຫ້າ. 5 ພັນ. ໂດຍ. ເອົາໂຕລະ 10 ກ່ອນ 10 ກ່ອນ. ອັນນີ້ກໍ 10 ແມ່ນບໍ່? ໂດຍ 10. 10 20 30 40 50 60 70 80 90 ອັນນີ້ 10 ບໍ່? 10. ແສນໜຶ່ງ. ໂດຍ. ໂອເຄ ເອົາມາຈຸ້ມໄວ້ບັດນີ້. ອັນນີ້ແສນໜຶ່ງແຫຼະ. ເອົາຂຶ້ນມາລົດນຳແດ່ກໍໄດ້ນີ້. ເອົາ ອີ່ຫຼ້າ ຈັບຂຶ້ນໄປລົດ 10 ຖົງ ຈັບຂຶ້ນໄປລົດ 10 ຖົງ ມັນຈັ່ງບໍ່ງົງ. 10 ໝາກກໍໄດ້. ເອົາ 10 ໝາກ ເອົາ ໂຕໃດໝາກລະ 10. 10. ເອົາຂຶ້ນໄປ ອີ່ຫຼ້າ ເອົາຂຶ້ນ 10 ໝາກເດີລູກເດີ. ເໝົາ 30 ບໍ່ຫະ? 20 ໜຶ່ງ ສອງ ສາມ ສີ່ ຫ້າ ແຕ່ເກົ່າເຄີຍມີແຕ່ຄົນຊື້ເທື່ອລະ 10 ເທື່ອລະນີ້ ມັນຍາກແມ່ນ ມັນງ່າຍແມ່ນບໍ່? ໂດຍ. ອັນນີ້ບາດດຽວລະຍາກແລ້ວບາດນີ້ ພີ່ນ້ອງເອີຍ. ບໍ່ເປັນຫຍັງ ຄ່ອຍໆ ໃຈເຢັນໆ. ເບິ່ງນະ ວ່າຊິນັບຊ່ອຍ ເບິ່ງຊິຕັ້ງກ້ອງໄວ້ກ່ອນ. ເອົາຈັ່ງຊີ້ ຂາຍດີອີ່ຫຼີນີ້ ເບິ່ງ 40 ອັນນັ້ນແສນໜຶ່ງເນາະ ແມ່ນບໍ່ລູກ? ໂດຍ 10 ແສນໜຶ່ງ ໂອເຄ ເບິ່ງເນາະ. ອັນນີ້ສອງອັນ ສອງອັນ 10 10 20 30 ໂອເຄ ຢ່າເຂົ້າປາກລູກ ນັ່ງລົງກ່ອນ ໜຶ່ງ ສອງ ສາມ ສີ່ ອັນນີ້ກໍຫ້າແມ່ນບໍ່? ໂດຍ. ໂດຍ. 40 50 ອັນນີ້ອັນລະ 10 ບໍ່ ຫຼືຫ້າ? ອັນລະ 10 ອັນລະ 10 ອັນລະ 10 10 20 30 40 50 60 70 80 90 100,000 ອັນນີ້ກໍ 10 ເບິດເລີຍແມ່ນບໍ່? 10 ໂອເຄ ສາມ ສີ່ ອັນນີ້ກໍ 10 ບໍ່ ຫຼືຫ້າ? 10 10 ໂອເຄ ໜຶ່ງ ສອງ ສາມ ສີ່ ຫ້າ ອັນນີ້ແຫຼະລູກ 5,000 ໂອເຄ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ອັນນີ້ເດ້ ອັນນີ້ 200,000 ລະ ຫ້ານີ້ ຫ້າ ຕົວໃດຫ້າອີກ? ຕົວນີ້ຫ້າ ອັນນີ້ກໍຫ້າ ຕົວນີ້ ໂອເຄ 10 10 ຕົວນີ້ກໍ 10 20 ອັນນີ້ເດ້ 10,000 ໝາກລະບໍ່ ຫຼືສອງໝາກ? ສອງໝາກ 20 ສອງໝາກ 20 10 20 30 40 50 ນີ້ 10 ບໍ່? 10 ຫຼືຫ້າ? ຫ້າ ມັນຂີ້ຫຼ້າຍ ມັນຂີ້ ມັນຂີ້ຫຼ້າຍຫ້າ 10 ບໍ່? 10,000 ບໍ່? ຖືກບໍ່ນະ ວ່າຈັບຊິຖືກບໍ່? ໂອເຄ 10 20 30 40 50 60 70 80 90 ແສນໜຶ່ງເນາະ. ໂດຍ. ໂອເຄ 300,000 ນີ້ ນີ້ 300,000 300,000 ຕົວໃດນີ້? ບໍ່ ອັນນັ້ນບໍ່ແຍກ ແຍກແລ້ວ ເພິ່ນແຍກແລ້ວ ອັນນັ້ນບໍ່ໄດ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ແສນໜຶ່ງ. ໂດຍ. 100,000 200,000 300,000 400,000 430,000 ນີ້ ໂອເຄເນາະ ນີ້ ໂດຍ. 430,000 ອັນນີ້ເດ້ ຈະມາເບິ່ງພີ້ຫຳ ຈະມາເບິ່ງຕົວນີ້ ຕົວໃດຫ້າ ຕົວໃດ 10 ຕົວນັ້ນ 430,000 ໂຕນີ້ຫ້າ ໂຕນີ້ຫ້າ ເອົາ ຈະນັບເບິ່ງ ໂຕນີ້ 10 ອັນກໍ 10 ໂຕນີ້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 ຫ້າ ໂຕນີ້ 10 ໂຕນີ້ 10 ໂຕນີ້ກໍ 10 10 20 30 40 50 60 70 80 90 ນີ້ຖືກບໍ່? ແມ່ນ. ອັນນັ້ນເບິ່ງໃໝ່ 90,000 10,000 ພໍດີ 10 20 30 520,000 50 60 70 ຖືກແລ້ວ 10 ຈະໄລ່ເບິ່ງຄືນກໍໄດ້ ບໍ່ ໄລ່ເບິ່ງ 520,000 ພໍດີເບິດນີ້ ນີ້ ຖືກແລ້ວ ປະມານ 700 ກວ່າບາດ ຫາ 800 ພີ່ນ້ອງເອີຍ ປະມານນີ້ແຫຼະ. ໄປຂາຍຕອນນັ້ນກໍໄດ້ປະມານນີ້ແຫຼະ ປະມານນີ້ແຫຼະແມ່ນບໍ່? ທີ່ຂາຍຍ່ອຍແມ່ນບໍ່? ໂອເຄ ໂອເຄ ຂາຍຍ່ອຍ ບາງເທື່ອກໍບໍ່ເບິດ ບາງທີກໍເບິດ ບໍ່ເບິດແລ້ວກໍເອົາເມືອຄືນໄວ້ແມ່ນບໍ່ລູກ? ແມ່ນ. ເອົາຄືນໄວ້ ແຕ່ສົມມຸດວ່າໝາກພິກໝາກຫຍັງນີ້ມັນເນົ່າແມ່ນບໍ່? ໂດຍ. ຜັກນີ້ຫ່ຽວ ຂາຍຕໍ່ບໍ່ໄດ້. ໂອເຄ ບໍ່ເປັນຫຍັງ ດຽວອັນນີ້ລະບ່າວຈັດການໃຫ້ເດີ. ດຽວເອົາໄປລົດລະບ່າວພຸ້ນ ລົດລະບ່າວຈອດຢູ່ພຸ້ນ ດຽວກໍຈັ່ງຄ່ອຍວ່າກັນເດີ. ດຽວລະບ່າວຊິຈ່າຍເງິນ ມານັ່ງກ່ອນ ມານັ່ງກ່ອນ ດຽວຊິຈ່າຍເງິນກ່ອນ ມານັ່ງກ່ອນ. ມານັ່ງລົງຮຽງກັນໂລດ ໄປນັ່ງຮຽງກັນ. ໂອເຄ ໂອ້ ຂາຍດີອີ່ຫຼີມື້ນີ້ເນາະ ນີ້ເນາະ. ດີໃຈບໍ່ ດີໃຈບໍ່ ດີໃຈບໍ່? ດີໃຈ. ເຄີຍມີໃຜເໝົາຊ່ອຍຢູ່ຕິ? ບາງເທື່ອຜູ້ເຈົ້າໃຈດີເພິ່ນກໍເໝົາຊ່ອຍ. ເໝົາຊ່ອຍເບິດເລີຍບໍ່ ຫຼືວ່າ? ບໍ່ເໝິດ. ບໍ່ເບິດ. ຕ້ອງພໍ້ອ້າຍວິນ. ຈັກແລ້ວວ່າອ້າຍວິນ ວິນວິນລຽມ ຈັກຢູ່ແລ້ວວະ? ບໍ່ຈັກ. ຄັນພໍ້ລາວບໍ່ຕ້ອງຫ່ວງ ເບິດຄືກັນ ອັນນັ້ນກໍໄດ້ ພີ່ນ້ອງເອີຍເນາະ. ແຕ່ວ່າສ່ວນໜ້ອຍ ນ້ອງເພິ່ນກໍບໍ່ຄ່ອຍເຫັນ. ໂອເຄ ບໍ່ເປັນຫຍັງ ມື້ນີ້ມາພໍ້ອ້າຍກະເໝົາຊ່ອຍ ຊ່ຳຊ່ອຍໄດ້ ເບິ່ງ ຊິຫາເງິນໃຫ້ 520,000. ດຽວໄປແບ່ງກັນເດີລູກເດີ. ຈັ່ງຄ່ອຍວ່າກັນ ພີ່ນ້ອງເອີຍ. ພໍດີກັບບ່າວລີກໍມີເງິນຂອງຜູ້ໃຫຍ່ໃຈດີເພິ່ນຝາກໄວ້ນຳບ່າວລີ ກໍເຫຼືອຢູ່ ກໍພໍດີລະ ໄດ້ເໝົາຊ່ອຍນ້ອງໆເພິ່ນ ພີ່ນ້ອງເອີຍເນາະ. ເພິ່ນວ່າຊ່ອຍໃຜກໍໄດ້ ແລ້ວແຕ່ເຮົາມາເຫັນ ກໍແບບນີ້ແຫຼະ ສຸດຍອດແຕ່ຄວາມດຸໝັ່ນຂະຫຍັນພຽນ ເຫັນນ້ອງໆເພິ່ນແລ້ວແບບວ່າບໍ່ຈັກແນວຊິວ່ານະ ພີ່ນ້ອງເອີຍ. ຕ້ອງສະໜັບສະໜູນຄົນແບບນີ້ແຫຼະ ເລື່ອງສະໜັບສະໜູນ ໜຶ່ງ ສອງ ສາມ ສີ່ ຫ້າ 520,000 ລູກອະ. ໂອເຄ ນັບເບິ່ງ. ເອີ ຂອບໃຈເດີ. ຂອບໃຈ. ຖືກບໍ່ ຖືກບໍ່ ຫາ ຖືກບໍ່ ຖືກບໍ່? ນັບເບິ່ງ ໃຫ້ອ້າຍນັບເບິ່ງ ໃຫ້ອ້າຍນັບເບິ່ງລູກ. 200,000 300,000 400,000 500,000 20. ຖືກເນາະ. ໂດຍ ໂອເຄ ເຮົາເກັບຂຶ້ນລົດຄືນບາດນີ້ ເກັບຂຶ້ນລົດຄືນ ດຽວເອົາໄປຂຶ້ນລົດນ້າບ່າວ. ໂດຍ ຢູ່ພຸ້ນ ລົດນ້າບ່າວຈອດຢູ່ພຸ້ນ ດຽວເອົາໄປຂຶ້ນລົດນຳກັນເດີ. ເອົາໃສ່ຖົງໄວ້ ເງິນເກັບໃສ່ຖົງໄວ້ລູກ ກຳໆໄວ້ ກຳໆໄວ້ກ່ອນ. ລະວັງເຫ່ຍເດີ. ເກັບຂຶ້ນລົດມາບາດນີ້ມາ. ລົດບ່າວລີກໍຈອດຢູ່ ໂອ້ ພີ່ນ້ອງ ເຫັນນ້ອງເພິ່ນຍ່າງແລ່ນມາລັດ ທຳໂຕກໍຊິບໍ່ຖືກ ເຫັນແລ້ວບໍ່ຄ່ອຍເຫັນຫັ້ນນະ. ພໍ່ເຫັນ ນະ ພໍ່ເຄີຍເຫັນ. ພໍ່ເຈົ້າເຄີຍເຫັນ? ເຄີຍເຫັນໃຜ? ເຄີຍເຫັນເຈົ້າ. ເຄີຍເຫັນເຈົ້າ ເຄີຍເຫັນນ້າບ່າວນີ້. ແລ້ວນ້າບ່າວໄປຢ້ຽມຢູ່ເຮືອນໄດ້ບໍ່ນີ້? ໄດ້ ໄດ້ຢູ່ ໄດ້ຢູ່. ຢາກໄປຢາມເບິ່ງວ່າເຈົ້າຢູ່ກິນແນວໃດຫັ້ນນະ. ໂອເຄ ເກັບເບິ່ງກ່ອນ ເກັບຂຶ້ນລົດແລ້ວ ເອົາໄປຂຶ້ນລົດນ້າບ່າວແລ້ວ ຂີ່ລົດໄປ ຂີ່ລົດໄປ. ໄກແທ້ບໍ່ລູກ ຄວາມໝາຍວ່າ? ບໍ່ໄກ ບໍ່ໄດ້ໄກປານໃດ. ເອີ ໂອເຄ ໂອເຄ. ດຽວໄປເບິ່ງຢູ່ເຮືອນນ້ອງເພິ່ນວ່າເປັນແນວໃດ ພີ່ນ້ອງເອີຍເນາະ. ເກັບຂຶ້ນລົດ ຄືເໝົາຊ່ອຍແລ້ວຕອນນີ້ ບໍ່ໃຊ່ບັນຫາ. ເກັບຂຶ້ນ ເກັບຂຶ້ນ. ນັ້ນແຫຼະພີ່ນ້ອງ ດຽວເຮົາໄປເຈີກັນຢູ່ເຮືອນນ້ອງເພິ່ນອີກບາດໜຶ່ງ. ດຽວຊິໄປຢາມເຮືອນນ້ອງເພິ່ນ. ອັນນີ້ເຮົາເໝົາຊ່ອຍແລ້ວເນາະ ແລ້ວກະຈັ່ງຄ່ອຍວ່າກັນ ພີ່ນ້ອງ. ແນວໃດກໍໄດ້ ຝາກຕິດຕາມນ້ອງໆເພິ່ນນະ. ມາເຫັນແລ້ວສຸດເດ້ພີ່ນ້ອງ ສຸດເລີຍ. ສອງອ້າຍນ້ອງແບບຍ່າງເລາະຂາຍແບບວ່າ ອັນນີ້ມັນເປັນຊີວິດຈິງນະພີ່ນ້ອງເອີຍ ເປັນຊີວິດຈິງທີ່ເຮົາມາເຫັນກັນແຫຼະ. ບໍ່ແມ່ນວ່າຄອນເທັນຄອນຫຍັງນະພີ່ນ້ອງ ຄືນ້ອງເພິ່ນຂາຍອີ່ຫຼີ. ພາກັນເລາະຂາຍແບບນີ້ອີ່ຫຼີອີ່ຫຼໍ. ມາເບິ່ງໄດ້ຢູ່ໃນເຊໂນເນາະພີ່ນ້ອງເນາະ. ຄົນໃດຢູ່ແຖວຄຸ້ມ 5 ບໍ່ນີ້ຫຳ? ແມ່ນ ເພິ່ນເອີ້ນຄຸ້ມ 5 ຢູ່ບ້ານອຸດົມມີໄຊເນາະ. ຢູ່ເຊໂນ ເມືອງອຸທຸມພອນເຮົານີ້ແຫຼະພີ່ນ້ອງເອີຍ. ມາຊ່ອຍນ້ອງໆເພິ່ນແດ່ ຄົນໃດເຫັນກະຜ່ານໄປຜ່ານມາກະອຸດໜູນນ້ອງໆເພິ່ນແດ່ເດີພີ່ນ້ອງເດີ. ໄປແລ້ວ ຢູ່ດີມີແຮງ ເຈີກັນຢູ່ເຮືອນນ້ອງເພິ່ນ. ບາຍບາຍພີ່ນ້ອງ.